ສະບາຍດີ ມາພົບກັບລິນ ສາວຫຼວງພະບາງພາກິນ. ມື້ນີ້ຄິດຢາກແບບຂົ້ວເສັ້ນຮ້ອນເນາະ ແບບກິນເສັ້ນອີກແລ້ວ. ນີ້ເປັນແບບຜັດເສັ້ນຮ້ອນ ຫຼືວ່າຜັດວຸ້ນເສັ້ນ ແມ່ນຫຍັງປະມານນັ້ນເນາະ. ແບບເຮົາກໍໃສ່ກຸ້ງພ້ອມ. ໃສ່ຫຼາຍຢ່າງ ກຳລັງຮ້ອນໆ ຄວັນຮວຍໆຢູ່. ມາເດີ ມາເດີ ກິນນຳກັນເດີ. ໂອ້ ຮ້ອນແທ້ລະ. ເດັກເສັ້ນ ສອງສາມມື້ກໍຄິດຢາກເສັ້ນອີກແລ້ວ ພີ່ນ້ອງເອີຍ. ກຸ້ງ. ຮ້ອນໆ ເຜັດໆ ແຊບນົວ ຜັດເອງຈ້ະ ຜັດເອງ ຂົ້ວເອງເນາະ. ຜັກນີ້ໃສ່ຜັກຕັງໂອ ຜັກຫອມ ແລ້ວກະຜັກກາດຫໍ່ເນາະ. ໃສ່ຕາມໃຈເຮົາເລີຍ ເຮົາມັກຜັກຫຍັງເຮົາກໍໃສ່ເລີຍເນາະ. ຜັກເກັບຈາກສວນເນາະ ສວນເຮົາເອງ ເຮົາປູກຜັກເອງເນາະ. ຜັກປອດສານພິດ ເພາະວ່າເຮົາປູກເອງເນາະ. ກິນກຸ້ງຄຳໃຫຍ່ໆ. ເນື້ອກຸ້ງນຸ້ມໆ. ຫິວເຂົ້າພີ່ນ້ອງເອີຍ. ເຮັດວຽກແລ້ວ. ກຸ້ງ. ກິນແຈ່ວເປົ່າເລີຍ. ຄັກຂະໜາດ. ເປັນຄົນມັກກິນເສັ້ນເນາະ ກິນທຸກມື້ ທຸກມື້ກໍບໍ່ເບື່ອເລີຍພີ່ນ້ອງ. ມັກກິນເຂົ້າປຸ້ນເນາະ ເຂົ້າປຸ້ນ ເສັ້ນຮ້ອນ ເຂົ້າປຽກ ເຝີ ອີ່ຫຍັງພວກນີ້ທີ່ເປັນປະເພດເສັ້ນເນາະ ສາວມັກ ມັກ. ກຸ້ງມາເຊື່ອງຢູ່ໃນໝົດ. ມື້ນີ້ມາມືດ ສາວມີວຽກ. ພາບເປັນຈັ່ງໃດກະຂໍໂທດນຳເດີ. ຜັດຫຼາຍຢ່າງ ປະສົມໆກັນເຂົ້າໄປ. ພາບມັນອາດຈະບໍ່ງາມເນາະ ກໍຂໍໂທດນຳຫຼາຍໆເດີ. າໄປຕະຫຼາດມື້ສວຍນີ້ ສາວເຫັນໄຂ່ມົດເນາະ ໜ່ວຍໃຫຍ່ໆ ເຕັງໆ ເປັນຕາໜ້າແຊບຄັກ. ເສຍດາຍສາວກິນບໍ່ໄດ້ເນາະ. ສາວກິນໄດ້ ສາວຈະຊື້ມາແກງເນາະ. ແມ່ນແຕ່ໜ່ວຍໃຫຍ່ໆ ເຕັງໆ ໄຂ່ມັນສົ້ມ. ສາວກິນບໍ່ໄດ້ ສາວແພ້ມົດແພ້ແມງໄມ້ເນາະ. ຄຳສຸດທ້າຍ ອີ່ມ. ຊິອີ່ມກໍອີ່ມບໍ່ໄດ້ ຂອງມັກ. ອີກຄຳໜຶ່ງ. ອີ່ມແລ້ວເນາະ. ສຳລັບຄລິບນີ້ກໍຄືເກົ່າເນາະພີ່ນ້ອງເນາະ, ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວແດ່ເດີ. ສະບາຍດີ.